ສະບາຍດີ ສະບາຍດີ ສະບາຍດີເນາະ. ໂອ້ຍ ສຽງອັນ ວານນີ້ເປັນຫວັດໝົດມື້ ຈົນແສບດັງເລີຍ. ມື້ນີ້ ເມື່ອຄືນໄອ ສຽງປ່ຽນ. ອາກາດມັນເຢັນເນາະ ອາກາດກໍປ່ຽນ. ຕອນນີ້ອາກາດໜາວ. ແລ້ວມື້ນີ້ຊິມາຫາໃບບົວຜັກເນາະ ອັນນີ້ ແລ້ວກໍເຊຍຫຍ້າພ້ອມ. ອ້າວ ເປັນດອກເສີຍ. ຜັກບົວ ເອົາອອກເລີຍ. ເອົາເບີເກົ່າມັນອອກ ມັນຈັ່ງເປັນໂຮ. ໂອ້ຍ ສຽງ ສັງສຽງເຈົ້າຂອງເດ້ບັດນີ້ ເປັນຫວັດເປັນໄອ. ເມື່ອຄືນນີ້ກໍໄອຄອກໄອແຄກ ໄອຄອກໄອແຄກຢູ່. ມາບ້ານແລ້ວກໍມາຢູ່ກັບຜັກກັບຫຍ້ານີ້ແຫຼະ ຢູ່ບ້ານ. ໄປຢູ່ກຸງເທບຫຼາຍມື້ ໄປຢູ່ຊື່ໆເດ້ ມີແຕ່ໄປທຳງານຄືເກົ່າ ໄປທຸລະແລ້ວກໍກັບ. ຜັກຊີກໍຂີ້ຫຼ້າຍເນາະ ໜາໂພດ ຍຳໆໆໆ ແລ້ວກໍເຫຼືອງທັງນັ້ນນະ ສີເຫຼືອງໆຢູ່ ຜັກຊີລາວ. ອັນນີ້ກໍໄປຢູ່ໄທຮອດອາທິດ ອາທິດໜຶ່ງ ປະມານ 7-8 ມື້ຢູ່ ກັບມາເຖົ້າມາແລ້ວ ເປັນດອກເປັນໝາກມາແລ້ວ. ຕອນນີ້ມັນຄືຂີ້ຫຼ້າຍກະດ້ອເດ້. ຕອນນີ້ຂີ້ຫຼ້າຍ ຕອນນີ້ໄຄແນ່ ຫຼົກເອົາ ຫຼົກໄປກິນເອົາ. ອັນນີ້ກໍຄືກັນ ເປັນດອກ ມະເຂຍເຂຍ ເປັນດອກແລ້ວ ແຕ່ໝາກມີຈັບ. ວ່າຈັບຢູ່ປະໂຕນີ້ ຄືວ່າຈັບຢູ່. ໂຕນີ້ຫຼົ່ນຊື່ໆ ຕອນແຕ່ກີ້ ໂຕນີ້ຫຼົ່ນຊື່ໆ ແຕ່ເບີກໍກູດກະຈອງຢູ່. ເບິ່ງດູ ອໍ ເພເຮົາ ສ່ຽວເຮົານີ້. ຕົ້ນນາຕຸເຢ. ຕົ້ນນີ້ຕຸເຢ. ຕົ້ນນີ້ ກະເພົາກໍຂີ້ຫຼ້າຍຂະໜາດໃດ. ຫ່ຽວພ້ອມ ຄືຫ່ຽວວະ. ອັນນີ້ກໍຂີ້ຫຼ້າຍນີ້ ກູດຈ່ອງໝົດເລີຍ. ໝາກກໍມີຈັບໂຕນີ້ນະ. ຈັບຢູ່ ຫຼຸດ ຫຼຸດເປັນຕໍ ເປັນຕໍຢູ່ນີ້ ເນຍ ເບີກະກູດກະຈ່ອງ ມີຈັບຄືເກົ່າ. ໂຕບໍ່ປ່ອງຍອດມາ ມືກໍຍັງກ້ອງຈ້ອງຢູ່ນີ້ ຂີ້ຫຼາຍຄັກ. ໂຕນີ້ກໍ ອັນນີ້ກະຊິຄ້າຍໆແດ່ ຊິປ່ອງເບີຂຶ້ນມາແດ່ ແຕ່ກີ້ໄປເລີຍ ຂີ້ຫຼາຍແລ້ວ. ອັນທີ່ເປັນສຸດກໍຄືໂຕນີ້ ແປັບດຽວ ແຕ່ຢູ່ຄອງທີ່ຫວ່ານໄວ້ນະ ເຈີງົວ ງົວເຂົ້າສວນ ກັດໝົດເລີຍ. ອັນນີ້ກໍຂີ້ຫຼາຍນີ້ ຫອມລາບນີ້. ສັບແຕ່ໂຕນີ້ ປະກາດ ເຈີມະລະຈີນນີ້ຕິ ເຂົາຈະເຂົ້າປູກແດ່ເລີວ່າ ເຂົາຄືເປັນມາ ອັນນີ້ປູກເພິ່ນວ່າ ກ້ອງຈ້ອງແກ້ງແກ້ງຢູ່. ມີເປັນຮອດໝາກ ມີເປັນຮອດດອກ ຂະໜາດເຊີກັນເປັນອັນນີ້ ຂີ້ຫຼາຍນະ. ແຕ່ວ່າມັກອັນນີ້ ຕົ້ນມະເຕວ ຕົ້ນມະພິກນີ້ ເວລາມັນອອກ ແລ້ວກະມັນເປັນຊໍຢູ່ນີ້ ທັງດອກທັງໝາກກໍຊິເປັນຊໍ. ນີ້ ໂຕນີ້ເພຍ ເພຍເຮົາບໍ່? ໝົດອັນນີ້ເຮົາລະ ເພຍເຮົາແລ້ວໂຕນີ້ ແຕ່ດອກມັນຊິເປັນຊໍເປັນຊອນ. ເປັນພິກ ເປັນມະເຕວທີ່ມີເຜັດນະ ເອົາໄວ້ຄຸຍກະປິ ກິນກັບກ໋ວຍຕຽວ ແຊບຢູ່ ຄິວໆເນາະ. ນີ້ ໂຕນີ້ເຮັດເປັນຊໍຄັກ ໂອ້ ໝາກຫຸ່ງພໍຕຳແລ້ວໂຕນີ້. ອັນນີ້ກໍຂີ້ຫຼາຍຄືກັນ ປູກຕັ້ງແຕ່ເລີ ໄກ່ທຳມະຊາດ ເຫັດອອກ ເຫັນເຫັດຢູ່ບໍ່? ຫອມ ຫອມລາບ. ເດັດອອກກ່ອນ ໂຕມັນຂີ້ຫຼາຍເດັດອອກກ່ອນ ເອົາແຕ່ໂຕຜູ້ປົ່ງ ປົ່ງຍອດນີ້ນະ ເກັບໄວ້. ແຕ່ໂຕນີ້ກໍເປັນດອກຢູ່ແລ້ວ ເປັນດອກ ດອກປຸບ ກໍກຳຈັດຖິ້ມໄປເລີຍຈ້ະ ເດັດອອກ ເພາະວ່າມັນຊິຕຸຍເຢ ກໍຊິເລີຍເປັນໂຕນັ້ນ. ໂຕນີ້ກໍໄດ້ເດີ ໝາກມັນແກ່ແລ້ວ ກໍຊິເກັບໂຕນີ້ໄວ້ ເກັບໂຕຜູ້ແກ່ນີ້ໄວ້ ແລ້ວໂຕນັ້ນກໍຫຼາຍ. ດຽວພໍມັນແກ່ແຫ້ງໆ ແລ້ວກໍຊິມາຫວ່ານລົງນີ້ ມັນຈັ່ງໄດ້ຫຼາຍ. ອັນນີ້ເປັນກະຫຼ່ຳເນາະ ກຳລັງຫໍ່ໂຫແລ້ວ ຈັກໜ້ອຍກໍໄດ້ກິນນະ. ທັນບຸນເດືອນສາມຢູ່ບໍ່ເນາະ? ບຸນເດືອນສາມ ມີທັນ ມີທັນດອກ ເພາະວ່າບຸນເດືອນສາມກໍວັນທີ 20 ນີ້. ສຳຫຼວດ ສຳຫຼວດຜັກ. ເປັນຫວັດເປັນໄອ ສຽງປ່ຽນ. ເຮົາໂຊນນັ້ນແລ້ວກໍອອກໂຊນນີ້ ຫຼາຍໂຊນ ໂຊນນ້ອຍໆ ໂຊນແບບມິນິມອລ. ຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ກ່ອນເດີ ດຽວກໍພົບກັນໃໝ່ຄລິບໜ້ານະຈ໊ະ. ສຽງຕອນນີ້ກໍມີໄວ້ ຕັນດັງພ້ອມ ເຈັບຄໍພ້ອມ ເວົ້າໄປໄອໄປ.